ສະບາຍດີເດີທຸກຄົນ ສະບາຍດີຈາກນະຄອນຫຼວງວຽງຈັນ. ຕອນນີ້ກົບຢູ່ເຈົ້າຟ້າງຸ່ມທຸກຄົນ ສວນສາທາລະນະເຈົ້າຟ້າງຸ່ມ ອອກກຳລັງກາຍຄືເກົ່າທຸກຄົນ. ມື້ນີ້ມາແລ່ນເນາະ ຍືດແຂ້ງຍືດຂາ ມາຄົນດຽວ. ອັນນີ້ເປັນສວນສາທາລະນະເຈົ້າຟ້າງຸ່ມທຸກຄົນ ຈະຢູ່ໃກ້ໆແຄມຂອງນີ້ແຫຼະ ແຄມຂອງຈະຝັ່ງນີ້ເນາະ. ອັນນີ້ໂຮງແຮມແມ່ຂອງ ອັນນີ້ກະຊັມເມີເຊັດ ອັນນັ້ນກະຄລາວພລາຊາ ແລ້ວກະມີຮອລິເດອິນ ແອນສວີດເນາະ ແອນສວີດເນາະ ຫຼົງວ່າຊິອ່ານເປັນສູດຕະຫຼອດ SUITES ຄົນລາວອ່ານມັກເປັນສູດເດ້ ສວີດເນາະ. ນີ້ ບໍ່ຮູ້ວ່າຄົນເບິ່ງຄລິບກົບໄດ້ເຄີຍມາແລ້ວຫຼືບໍ່ເນາະ. ເອົາ ກົບພາມາ ມື້ນີ້ມາອອກກຳລັງກາຍນີ້ກະຖ່າຍຄລິບໃຫ້ທຸກຄົນເບິ່ງຊະ. ອັນນີ້ເປັນຮູບປັ້ນເຈົ້າຟ້າງຸ່ມ. ອັນນີ້ແມ່ນຫຍັງ? ການສະເຫຼີມສະຫຼອງໄຊໃຫຍ່ຢູ່ວຽງຈັນ ພາຍຫຼັງທີ່ພະຍາເຈົ້າຟ້າງຸ່ມໄດ້ນຳກອງທັບລົງໄປຕີເຕົ້າໂຮມເອົາບັນດາເມືອງຢູ່ທາງທິດຕາເວັນຕົກ ເຂດຊາຍແດນກຸງສີອະຍຸດທະຍາ. ໂອ້ ເຈົ້າຟ້າງຸ່ມນີ້ຕີໄທເນາະທຸກຄົນ. ກົບກໍບໍ່ຮູ້ປະຫວັດເດ້. ແລ້ວເຂົ້າໃນອານາຈັກລາວລ້ານຊ້າງ. ໂອ້ ສະໄໝກ່ອນ ແຕ່ໝົດແລ້ວມານັ່ງພັກເຊົາ ແລະ ເຕົ້າໂຮມກັນຢູ່ວຽງຈັນ ເພື່ອກຽມສະເຫຼີມສະຫຼອງໄຊໃຫຍ່ ແລະ ຈັດແຈງລະບຽບການປົກຄອງ. ໃນເວລາດຽວກັນນັ້ນ ພະຍາເສນາອາມາດ ພ້ອມດ້ວຍເຖົ້າແກ່ປະຊາຊົນ ໄດ້ຈັດພິທີໄຊຍະພິເສດ ຫົດສົງພະຍາເຈົ້າຟ້າງຸ່ມຂຶ້ນເປັນເຈົ້າຊີວິດທີ່ໃຫຍ່ກວ່າເຈົ້າຊີວິດທັງຫຼາຍໃນອານາຈັກລາວລ້ານຊ້າງ. ພິທີສະຫຼອງໃຫຍ່ນີ້ໄດ້ໄຂຂຶ້ນໃນລະຫວ່າງທ້າຍປີ ຄ.ສ. 1357 ເປັນຕົ້ນປີ ຄ.ສ. 1357 ວັນທີ 5 ມັງກອນ ຄ.ສ. 1357 ກຳນົດ 7 ມື້ 7 ຄືນ ກະກຽມສະບຽງອາຫານໃນພິທີດັ່ງກ່າວ ໝົດຊ້າງ 10 ໂຕ ຄວາຍ 2000 ໂຕ. ໂອ້ ຄືຫຼາຍແທ້ວະ. ຊີ້ນປາອື່ນໆຈຳນວນຫຼາຍ. ພິທີກຳໄດ້ຈັດຂຶ້ນບໍລິເວນປາກນ້ຳສັກສິດເບື້ອງເໜືອ. ເມື່ອໄດ້ເລີກຍາມນ້ຳດີ ເຈົ້າພະຍາເສນາອາມາດ ພ້ອມດ້ວຍເຖົ້າແກ່ປະຊາຊົນທັງມວນ ໃນນັ້ນມີໝື່ນກະບອງຫຼວງ ແມ່ນຫຍັງໝື່ນກະບອງຫຼວງ ແລະ ໝື່ນຈັນ ໄດ້ເຊີນພະຍາເຈົ້າຟ້າງຸ່ມເຂົ້າພິທີ. ໂອ້ ໜ້າຈະເປັນຊື່ຄົນທຸກຄົນ. ເຂົ້າພິທີຫົດສົງອວຍພອນໄຊ ໃຫ້ພອນແກ່ເຈົ້າຟ້າງຸ່ມຕາມຮີດຄອງປະເພນີທີ່ມີແຕ່ບູຮານ. ມາເຮົາກໍມາອ່ານໃຫ້ທຸກຄົນຟັງເລີຍເນາະ. ທຸກຄົນກໍອາດຈະງົງວ່າ ເອົ້າ ເຈົ້າຟ້າງຸ່ມແມ່ນຜູ້ໃດລະ? ດຽວກົບຊິອ່ານປະຫວັດໃຫ້ທຸກຄົນຟັງເນາະທຸກຄົນ. ເຈົ້າຟ້າງຸ່ມນີ້ເປັນຜູ້ກໍ່ຕັ້ງອານາຈັກລາວລ້ານຊ້າງໃນປະເທດລາວ. ປັດຈຸບັນໄດ້ຮັບການຍ້ອງຍໍວ່າເປັນປະມຸກແຫ່ງລາວ. ໂອ້ ອັນນີ້ແມ່ນຫຍັງນີ້? ເວົ້າງ່າຍໆກໍເປັນກະສັດເກົ່າທຸກຄົນ. ເກັ່ງເນາະ ເຈົ້າຟ້າງຸ່ມນີ້ເກັ່ງໆ. ອັນນີ້ສ້າງເສັດ ເລີ່ມສ້າງແຕ່ 2000 ທຸກຄົນ ແຕ່ປີ 2000 ສຳເລັດໃນປີ 2003 ເນາະ ເຈົ້າຟ້າງຸ່ມ. ໂອ້ ດຽວມີປະຫວັດຢູ່ນີ້ເດ້ທຸກຄົນ. ການນຳສາສະໜາພຸດລັກກະວົງຂຶ້ນມາອານາຈັກລາວລ້ານຊ້າງໃນປີ ຄ.ສ. 1358 ພະຍາຊີວິດຂະເໝນໄດ້ເຊີນພະຍາເຈົ້າຟ້າງຸ່ມລົງໄປຮັບສິນຫ້າຕໍ່ພະມະຫາປະສະມັນ ແລ້ວມອບພະບາງໃຫ້ນຳຂຶ້ນມາລ້ານຊ້າງ ແລະ ເຮັດໃຫ້ພະມະຫາປະມະເຫັນ ພະເຖລະສີ່ຮູບ, ສາມະເນນໜຶ່ງຮູບ, ບັນດິດຮຽນຈົບໄຕປິດົກສາມຄົນ ແລະ ນໍລະສິງ, ນໍລະເດດ, ນໍລະສາດ, ອາຈານທຳມະຄາລົກ ຫົວໜ້າຊ່າງອີກຄົນໜຶ່ງ ແລະ ຕົ້ນມະຫາໂພທິ ເຊິ່ງນຳມາຈາກລັງການະ. ລັງການີ້ໜ້າຈະເປັນສີລັງກາທຸກຄົນ ໜຶ່ງຕົ້ນ ນຳເອົາພຸດທະສາສະໜາລັດທິລັກກະວົງຂຶ້ນມາປະທານໄວ້ລ້ານຊ້າງເປັນຄູ່ແຮກ ແລະ ກຳນົດເຂດແດນຕັ້ງແຕ່ແກ້ງຫຼີຜີຂຶ້ນມາເປັນເຂດດິນລ້ານຊ້າງ. ສະໄໝກ່ອນ ໃນປີ ຄ.ສ. 1359 ສົມເດັດຍົກຂະບວນມະຫາທັບຂຶ້ນລ້ານຊ້າງຮອດເມືອງວຽງຄຳ. ໂອ້ ຮອດເມືອງວຽງຄຳ ຫຼວງພະບາງເພິ່ນວ່ານີ້. ພະຍາເອກ ເຊິ່ງເປັນພະສະຫາຍ ຂໍນຳເອົາພະບາງໄວ້ບູຊາ. ແລະ ໄດ້ມອບໄວ້ຊົ່ວໄລຍະໜຶ່ງເມື່ອສະເດັດເຖິງຊຽງທອງ ແລ້ວໄດ້ສ້າງວັດຖວາຍພະອາຈານພະມະຫາສະປາໝັ້ນ ຊື່ວ່າວັດປ່າສະໝັນ ຕໍ່ມາກາຍເປັນວັດຮ້າງ. ປັດຈຸບັນຫວຽດນາມໄດ້ມາສ້າງວັດໃໝ່ໃສ່. ສ່ວນຕົ້ນມະຫາໂພທິໄດ້ປູກໄວ້ເໜືອ ຂຶ້ນຢູ່ແຄມຂອງໜອງຜາສາດ ລົມພັດລົ້ມ ປີ ຄ.ສ. 1899 ອາຍຸ 542 ປີ. ແທນທີ່ເຮົາຊິອ່ານທາງໜ້າກ່ອນເນາະທຸກຄົນ, ເຮົາເລີຍໄປອ່ານທາງຫຼັງໃຫ້ທຸກຄົນຟັງກ່ອນ. ອັນນີ້ເປັນກາບໄຫວ້. ປະຫວັດຫຍໍ້ ພະຍາເຈົ້າຟ້າງຸ່ມ, ພະຍາເຈົ້າຟ້າງຸ່ມ ຫຼື ພະຍາຟ້າຫຼໍ່ທໍລະນີ ສີສັດຕະນາຄະນະຫຸ ເປັນກະສັດອົງທີ 25 ແຫ່ງລາຊະວົງລ້ານຊ້າງທຸກຄົນ. ໂອ້ ຂຸນຫຼໍ່ອົງທີໜຶ່ງ ຂຶ້ນຄອງລາດແຕ່ ຄ.ສ. 1358 ເຖິງ ຄ.ສ. 1372. ໂອ້ ໂຫດເນາະ ເຈົ້າຟ້າງຸ່ມນີ້ໂຫດເລີຍ. ມາອ່ານປະຫວັດເລີຍ. ພະອົງໄດ້ທ້ອນໂຮມຫົວເມືອງລາວທີ່ກະແຈກກະຈາຍຢູ່ເປັນໜຶ່ງອັນດຽວກັນ ເອີ້ນວ່າອານາຈັກລາວລ້ານຊ້າງ. ໂອ້ ໂຕນີ້ທີ່ວ່າສະໄໝກ່ອນມັນມີຫຼາຍອານາຈັກເນາະ ຢູ່ປະເທດລາວ ແລະ ເຈົ້າຟ້າງຸ່ມນີ້ເປັນຄົນລະດົມໃຫ້ມາເປັນລວມເປັນອານາຈັກດຽວກັນ. ໂອ້ ພະຍາເຈົ້າຟ້າງຸ່ມເກີດເມື່ອ ຄ.ສ. 1316 ກົງກັບປີມະໂລງ ພ.ສ. 1859 ທີ່ພະລາຊະວັງຊຽງທອງ. ໂອ້ ເພິ່ນເກີດຢູ່ຫຼວງພະບາງເນາະ ເປັນລູກຊາຍຂອງຂຸນຜີຟ້າ ຫຼືວ່າເຈົ້າຟ້າງຽວທຸກຄົນ. ໃນຂະນະນັ້ນເກີດມີການຂັດແຍ່ງລະຫວ່າງເຊື້ອພະວົງດ້ວຍກັນ ເຮັດໃຫ້ພະອົງຕ້ອງຊອກຫາຊ່ອງທາງແກ້ໄຂ. ໃນປີ ຄ.ສ. 1339 ໃນຕອນນັ້ນທ່ານໄດ້ອາຍຸ 23 ປີ, ພະອົງໄດ້ຊັກຊວນເອົາອາສາສະໝັກພັກພວກ ແລະ ບັນດາທະຫານຜູ້ຈົງຮັກພັກດີລົງເມືອໃຕ້. ໂອ້ ແຕ່ກ່ອນເພິ່ນຢູ່ເໜືອເນາະ ເພິ່ນຊວນລົງໃຕ້ທຸກຄົນ. ໄດ້ຊັກຊວນເອົາພະຍາພົງ ພະຍາເຜົ່າ ເຈົ້າເມືອງວຽງຄຳ, ພະຍາສາມລ້ານ ເຈົ້າເມືອງສີໂຄດຕະບອງ ເພື່ອຂໍຄວາມຊ່ວຍເຫຼືອໃນການແກ້ໄຂບັນຫາດັ່ງກ່າວ, ແຕ່ໄດ້ຮັບການປະຕິເສດ. ພະຍາເຈົ້າຟ້າງຸ່ມນຳພາພັກພວກລົງໄປຮອດຈຳປານະຄອນ ເຊິ່ງເປັນອານາຈັກຂອມ, ໄດ້ໄປສຶກສາຢູ່ສຳນັກວັດພະມະຫາປ່າສະໝັ້ນ ທີ່ຖ້ຳຫາດຫຼີຜີ. ໂອ້ ເພິ່ນລົງໄປໃຕ້ພຸ້ນເນາະ. ລົງໄປຈັ່ງໃດແຕ່ກ່ອນ? ລ່ອງເຮືອໄປບໍ່ເນາະ? ໜ້າຈະລ່ອງເຮືອໄປ. ຕໍ່ມາໄດ້ໄປຮອດອັງກໍທົມ ອັງກໍທົມ ນະຄອນຫຼວງຂະເໝນ. ໂອ້ ເພິ່ນລົງໄປຮອດຂະເໝນພຸ້ນນະ ໂດຍມີເຈົ້າໄຊຍະວໍລະມັນ ປະລະເມສວນ ຫຼື ສິລິຈຸນທະຄອງລາດ. ຕໍ່ມາພະອົງກໍໄດ້ແຕ່ງງານກັບນາງແກ້ວກັນລະຍາ ທິດາຂອງກະສັດຂອມ. ໂອ້ ເພິ່ນແຕ່ງງານກັບອັນເຈົ້າຍິງຢູ່ຂະເໝນເນາະ. ແທນທີ່ຊິອ່ານປະຫວັດກ່ອນເນາະ ແຕ່ກໍອ່ານປີ້ນໄປໃຫ້ທຸກຄົນຟັງ. ໂອເຄ ຕອນແລງກໍຈະເປີດໄຟແຍງໃສ່ ປະມານນີ້. ເຮົາລະມາອ່ານຕົວນີ້ເນາະ ເຮົາຂຶ້ນມາຝັ່ງນີ້ ແທນທີ່ມັນຕ້ອງອ່ານທາງໜ້າກ່ອນ. ບໍ່ເປັນຫຍັງເນາະທຸກຄົນ ອ່ານກໍອາດຈະຂັດໆກັນນີ້ ຕິດໆຂັດໆ. ຮູບປັ້ນເພິ່ນກະບໍ່ໃຫຍ່ຫຼາຍຢູ່ນີ້ລະ ສວນກໍຢູ່ໃກ້ໆນີ້ເນາະ. ກໍຈະເຫັນ ອັນນັ້ນເຂົາເຈົ້າໜ້າຈະກຳລັງຈະແປງຕຶກໃໝ່ໃຊ່ບໍ່? ໜ້າຈະແປງຕຶກໃໝ່ ເຮົາກໍຍັງບໍ່ໄດ້ແລ່ນເນາະ. ອັນນີ້ໜ້າຈະຊິເປັນແລ່ນ ປະມານນີ້ທຸກຄົນ ກໍບໍ່ໄດ້ໃຫຍ່ດອກ. ຈະພາທຸກຄົນຍ່າງເລາະໄປເບິ່ງກ່ອນ ຕ່າງມາວອມທ່າເນາະ ວອມທ່າແລ່ນ ຄາວພາຊາຢູ່ຫັ້ນ. ອັນນີ້ຈະຢູ່ກາງເລີຍ ອັນນີ້ຈະເປັນວັນເວເນາະ ເສັ້ນຂຶ້ນເສັ້ນລົງ. ແຕ່ກ່ອນກໍມາອອກກຳລັງກາຍຕະຫຼອດແຫຼະຢູ່ນີ້ທຸກຄົນ ຈະມາເດີນຫຍ້າ ມາຕີລັງກາ ຊ້ອມຟຣີຣັນນິງ. ມັນກໍເປັນຄົນລາວຢູ່ເດ້ເນາະ ແຕ່ວ່າກໍເຄີຍຮຽນແລ້ວແຫຼະທຸກຄົນ ແຕ່ກໍລືມເນາະ ປະຫວັດເຈົ້າຟ້າງຸ່ມ. ມື້ນີ້ມາກໍໄດ້ມາອ່ານ ກໍເປັນຈັ່ງຊີ້ເນາະ. ໂອ້ ນີ້ແປງໃໝ່ເດ້ນີ້ ໂຮງແຮມເດ້ນີ້. ໂອ້ ອາພາດເມັນທຸກຄົນ ອາພາດເມັນລະດັບສາກົນ. ໂອ້ ທຳເລດີເລີຍເດ້ນີ້ ອາພາດເມັນຢູ່ນີ້. ມີຄົນມາຕີດອກຫຍັງເນາະ. ນີ້ ນີ້ເນາະທຸກຄົນ ກໍຈະມີຊ້າງສາມຫົວຢູ່ນີ້ ເຫັນບໍ່? ທຸງກາດາວເນາະ ອັນນີ້ຈະເປັນສັນຍະລັກທຸງຊາດລາວໃນຍຸກສະໄໝກ່ອນເດ້ ຈັ່ງຊີ້ເນາະ ເສັ້ນເລນຂຶ້ນເລນລົງຢູ່ນີ້. ເອົາຍ່າງອ້ອມນີ້ກ່ອນ. ສະຕູເກົ່າກໍຢູ່ເທິງເນາະ ເດີ່ນບິນກໍຈະໄປທາງເທິງພຸ້ນແຫຼະ ກໍບໍ່ຫ່າງໄກປານໃດ ເດີ່ນບິນວັດໄຕເນາະ. ຄັນມາແຕ່ເດີ່ນບິນ ຜູ້ໃດຊິເຂົ້າໃນເມືອງກໍຕ້ອງຜ່ານອັນນີ້ນະ ຕ້ອງຜ່ານອັນເຈົ້າຟ້າງຸ່ມນະ ຈັ່ງໃດກໍຕ້ອງຜ່ານ ເພາະວ່າຊິເຂົ້າໄປສີຫອມມັນຢູ່ລຸ່ມເດ້ ຊິໄປຕະຫຼາດເຊົ້າ ຊິໄປຫຍັງກໍຕ້ອງຜ່ານເສັ້ນນີ້ ແຕ່ມັນໄປເສັ້ນນັ້ນກໍໄດ້ຄືກັນເນາະ ແຕ່ສ່ວນຫຼາຍນະ ເພາະວ່າອອກຈາກແອພອດເດ້ ເດີ່ນບິນ ມັນກໍຕ້ອງຂີ່ມານີ້ ແລ້ວກໍຕ້ອງເຫັນອັນນີ້ ສວນສາທາລະນະເຈົ້າຟ້າງຸ່ມເນາະ. ຢູ່ນີ້ ການໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ ແມ່ນສິດ ແລະ ພັນທະຂອງພົນລະເມືອງລາວ ຜູ້ທີ່ເປັນເຈົ້າຂອງປະເທດຊາດ. ໂອ້ ຢູ່ລາວກໍເລືອກຕັ້ງຄືກັນເນາະ ຊ່ວງນີ້ ຢູ່ໄທກໍເລືອກ ເລືອກໃກ້ໆກັນ. ອາກາດກະຖືວ່າໂອເຄທຸກຄົນ ກໍບໍ່ໄດ້ຮ້ອນຫຼາຍເນາະ. ມື້ນີ້ອາກາດກະໂອເຄ. ມີຂໍ້ມູນມາອີກເນາະທຸກຄົນ. ບັ້ນປາຍຊີວິດ ບັ້ນປາຍພະຊົນຊີວິດ ຫຼັງຈາກໄດ້ຄອງລາດໄລຍະໜຶ່ງ ກໍເກີດຄວາມບໍ່ສະຫງົບພາຍໃນລາຊະອານາຈັກ ເຮັດໃຫ້ພະອົງຖືກເນລະເທດໄປຢູ່ປະເທດໄທ ທຸກຄົນ ໄປຢູ່ເມືອງນ່ານ ປະເທດໄທໃນປັດຈຸບັນເນາະ. ພະອົງສະຫວັນຄົດ ຫຼືວ່າເສຍຊີວິດໃນທີ່ເມືອງນ່ານ ປະມານ ຄ.ສ. 1393. ໂອ້ ເຈົ້າຟ້າງຸ່ມນີ້ໄປຢູ່ຫຼາຍບ່ອນເນາະທຸກຄົນ. ເກີດຢູ່ຫຼວງພະບາງເນາະ ແລ້ວກໍລົງໄປຢູ່ຂະເໝນ ໄດ້ແຕ່ງງານກັບເຈົ້າຍິງຢູ່ພຸ້ນເນາະ ຂະເໝນ ແລ້ວກະມາຄອງລາດ ແລ້ວໜ້ອຍໜຶ່ງກໍກັບໄປໄທອີກເນາະ ໄປຢູ່ຈັງຫວັດນ່ານ. ຫາກໍຮູ້ໄດ້ນີ້ທຸກຄົນ ກົບອາດຈະເຄີຍຮຽນເນາະ ແຕ່ວ່າບໍ່ຈື່ ບໍ່ຈື່ແຫຼະ ມັນຜ່ານມາຫຼາຍປີເນາະ. ວັນນີ້ມາອ່ານຄືນແລ້ວ ໂອ້ ສະຫຼຸບງ່າຍໆທຸກຄົນ ເຈົ້າຟ້າງຸ່ມຄືກະສັດຜູ້ສ້າງຮາກຖານຄວາມເປັນຊາດລາວ ເຮັດໃຫ້ລາວມີຄວາມເປັນປຶກແຜ່ນ ມີວັດທະນະທຳ ມີສາສະໜາທີ່ຮຸ່ງເຮືອງມາຈົນເຖິງປັດຈຸບັນ. ອ້າວ ເກັ່ງເວີຍ ເກັ່ງເນາະ ເຈົ້າຟ້າງຸ່ມນີ້ ເກັ່ງອີ່ຫຼີທຸກຄົນ. ນຳສາສະໜາເຂົ້າມາ ແລ້ວກະລະດົມລາຊະອານາຈັກລາວໃຫ້ເປັນໜຶ່ງອັນດຽວກັນ ໃຫ້ເປັນລາຊະອານາຈັກລາວລ້ານຊ້າງ. ໂອ້ ອັນນີ້ກົບກະອ່ານມາຈາກອິນເຕີເນັດເນາະທຸກຄົນ ຂໍ້ມູນ ແຕ່ວ່າຜິດພາດ ຫຼືວ່າອາດຈະຍັງບໍ່ຖືກຕ້ອງ ຫຼືວ່າເຮົາເວົ້າຍັງບໍ່ຄ່ອງ ກະຂໍໂທດຂໍອະໄພນະທຸກຄົນ. ມື້ນີ້ກໍບໍ່ໄດ້ຕັ້ງໃຈມາຖ່າຍຄລິບດອກ ແຕ່ວ່າມາແລ່ນເນາະ ແລ້ວກໍເຫັນເຈົ້າຟ້າງຸ່ມ ກໍເລີຍໜ້າສົນໃຈ ກໍເລີຍໄດ້ຊອກຂໍ້ມູນມາອ່ານໃຫ້ທຸກຄົນຟັງ ແລ້ວກໍມາອ່ານຢູ່ນີ້ໃຫ້ທຸກຄົນຟັງນຳນະ ຢູ່ນີ້.